ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກຄົນ ທັງໃກ້ທັງໄກນະ. ຍິນດີຕ້ອນຮັບເຂົ້າສູ່ຊ່ອງເກັບບັນນາຕາມເຊັ່ນເຄີຍ. ກະມື້ນີ້ພໍ່ແມ່ພີ່ນ້ອງເອີຍ ຫຼັງຈາກທີ່ວ່າລົງມາແຕ່ປ່າ ນອນບ້ານໄດ້ສອງຄືນສາມຄືນ ກະພາດຽວເດີນທາງເຂົ້າປ່າອີກຄືເກົ່າເຊັ່ນເຄີຍ. ທີມງານເກົ່ານະທຸກຄົນ ແຕ່ວ່າບ່າວສອມເພິ່ນນີ້ບໍ່ຮູ້ວ່າເພິ່ນຈະໄດ້ໄປຫຼືບໍ່ ເພາະວ່າເພິ່ນແຊັດມາຫາຂ້ອຍແລ້ວ ວ່າບາງທີກໍໄດ້ໄປ ບາງທີກໍບໍ່ໄດ້ໄປ ເພິ່ນເວົ້າ. ຄັນໄດ້ໄປກໍແມ່ນເດີນທາງຄືນນຳຫຼັງ. ປານຕົ້ນເພິ່ນຫ້າວຂະໜາດໂລດ ເພິ່ນເວົ້າ ນອນມື້ຄືນນີ້ຝັນໝູສີແຮ້ວສອງໂຕ ກໍເລີຍສົ່ງຄືນແຕ່ເຊົ້າ. ນີ້ 8 ໂມງເຊົ້າທຸກຄົນເອີຍ 8 ໂມງຫາ 9 ໂມງ ຂ້ອຍອອກມາໜ້າພີ້ລະ ອອກມາຖ້າເຂົາເຈົ້າຢູ່ພີ້ ມາສົ່ງສາວສອນເພິ່ນ ມາລ້ຽງຄວາຍຕະໜ້ານີ້. ເດີກະສ່ວນຫຼາຍມີແຕ່ຫຍ້າຍຸບ. ເອົາ ຈະສອນເພິ່ນເຝົ້າງົວເຝົ້າຄວາຍຢູ່ໜ້ານີ້ ສອນຄວາຍເຂົ້າປ່າຫາຢູ່ຫາກິນຕະໜ້າຢູ່ ຕະປ່າວ່າທຸກຄົນເອີຍ. ເນຍ ເຖງກະເຢລະ ກໍຍັງຫັກລະ ຫັກລົງເຄິ່ງໜຶ່ງແລ້ວ. ເຖງຕູບນ້ອຍໆ ນີ້ມັນເຖງຕູບນ້ອຍ. ເອົາຫຼາຍເຮັດລະບໍ່? ມັນນ້ອຍ ມັນແດດເດີ ເລືອກເຮົານະ ມາ ເອົານ້ອຍໄປດອກ ຫັນໜ້າມາແດ່. ສະບາຍດີທຸກຄົນ. ໄດ້ບໍ່ດັງໄຟເພິ່ນ? ດັງໄຟແກງໜໍ່ໄມ້ກິນເຂົ້າ. ແກງໜໍ່ໄມ້. ເຈົ້າໜໍ່ໄມ້ເຈົ້າຊະ? ໃບມາແລ້ວລະ. ເດີນໄປລະມາ ໄດ້ ຫາມາໄດ້ຊິເດີ ມາແຕ່ປຸງແຕ່ກ່ຽວເຂົ້າໃສ່ປ່າ ຫຼາຍມື້ລະ ຂີ່ລົດໄປເລີຍເດີ. ອ່ະ ທຸກຄົນ ດຽວເດີນທາງເຂົ້າປ່າກ່ອນ ຂ້ອຍກໍໄດ້ເກັບເອົາຜັກຮຽບຮ້ອຍ ຜັກກໍໄດ້ເກັບເອົາມາກິນນີ້ ອັນນີ້ເອົາໄປກິນແຕ່ປ່າພຸ້ນ ແຊ່ນ້ຳໄວ້ຖ້າ. ອ່ະ ທຸກຄົນ ເດີນທາງເຂົ້າປ່າກ່ອນ. ເຂົາຜ່ານຕົ້ນເພິ່ນກັບບໍ່ທ່ອງກາຍເດ້ເມື່ອກີ້ນີ້ ຂ້ອຍຍ່າງອອກມາຮອດພໍດີເຂົາກາຍ. ເຂົ້າປ່າລອບນີ້ທຸກຄົນເອີຍ ບໍ່ຮູ້ວ່າຈະເປັນແນວໃດ ກໍລອງຕິດຕາມຮັບຊົມນຳດຽວ ມາວ່າຈະມາໝູປ່າອີກຫຼືບໍ່ໄດ໋ ຕ້ອງໄປລຸ້ນນຳດຽວແຕ່ປ່າພຸ້ນລະ. ຄັນມັນແດດນີ້ໂອເຄຢູ່ ຄັນແດດນະ ໜຶ່ງມານີ້ແດດນີ້ເຮົາໄປຫາກິນກໍງ່າຍ ໝູກໍຄົບມາກະບົກ ສອງມາໝູລົງແມ່ໂບກກໍລຸ້ນນຳແຮ້ວອີກ ຫຼາຍທາງທຸກຄົນເອີຍ ມີກັບດັກນຳນະ. ນະ ກັບມາຮອດບ່ອນແລ້ວທຸກຄົນເອີຍ ມາບ່ອນນີ້ຄືປ່າ ຮອດປ່າເປັນນ້ຳຝົນແຫ້ງອີ່ຫຼີ ເປະໝົດລະ. ໜ້າຈະແຫ້ງພໍສົມຄວນ ຫຼາຍທີ່ນອນກໍບໍ່ເຫຼືອ ຂອງຂ້ອຍກໍໄດ້ ເປະມາໂລດ ເປະຄັກອີ່ຫຼີ. ຢູ່ປ່າມາເຊົ້າພຸ້ນແຫຼະ ເປະຄັກ ມັນເປັນໄດ້ ເປະບໍ່ເຈົ້າກໍ ເປະເລີຍ. ໂຕ ມາໄດ້ໄປຢາງເຕີຍລົງມາພີ້ເນາະ. ຍັງແຕ່ຂອງພັນຕົ້ນກັບບໍ່ທ່ອງເພິ່ນລອດປອດໄພ ຢູ່ທາງກາງພີ້ ລອດແນ່ໜ້ອຍໜຶ່ງ. ເພິ່ນບໍ່ໝານປອດໄພລະ. ເອີ ຂ້ອຍກໍບໍ່ໝານ ຄືດຽວຄືເປະຄັກເນາະເຈົ້ານີ້. ໂອ້ຍ ຢ່າມາທຸກຄົນເດີ ເປະກໍຢ່າມັນ ຄືເກົ່າເຊັ່ນເຄີຍ ທາງປຸງນ້ອຍຄືເກົ່າ. ຂ້ອຍໂຕະເຈົ້າເມື່ອກີ້ນີ້ ເຂົາເວົ້າບັດນີ້ບໍ່ທ່ອງເອົາຄືນແລ້ວ. ອ່ະ ທຸກຄົນ ຫຼັງຈາກທີ່ວ່າມາຮອດປ່າເປັນທີ່ຮຽບຮ້ອຍແລ້ວ ກໍເຮົາເມື່ອກີ້ນີ້ ພາເດັກເຂົ້າກິນນ້ຳ ຂ້ອຍຕຳແຈ່ວ ຂ້ອຍຕຳແຈ່ວກິນກັບອັນນັ້ນ ມະຂາມ ກັບມະຂາມ ແລ້ວກໍໂປຍເທນີ ພາເດັກກິນຮອງທ້ອງ ແລ້ວກໍພາເດັກອອກໄປຫາຢາກັບດັກ ສີ່ຄົນ ມີກັບດັກຄູ່ຫຼັງນະ ສອງຄົນນີ້ສອງຫຼັງ ຫຼາຍກວ່າໝູ່ນີ້ຄືພັນຕົ້ນເພິ່ນ ເພິ່ນໄປແລ້ວ ເວັກກໍໄປແລ້ວທຸກຄົນເອີຍ ປະເພດບໍ່ທ່ອງໄປ ອອກໄປໝົດລະ. ສຳລັບຂ້ອຍ ອອກຕາມຫຼັງ ຫາເບິ່ງກວດກາເບິ່ງເຂົ້ານ້ຳຈຳປາ ວ່າຊິພໍຢູ່ພໍກິນຫຼືບໍ່ ກະດຽວຂ້ອຍຊິຖ່າຍພໍກິນ ແລ້ວກະຊິມາເຂົ້າມານຳ ແລ້ວກະອອກໄປຫາຢູ່ຫາກິນເລີຍ. ໄປຢາງກັບດັກ ຂ້ອຍກໍໄດ້ພຸ້ນລະ ໄກເຕີບ ພາໂດນພະນະ ຄືເກົ່າເຊັ່ນເຄີຍ ມາສຸກກ່ອນນີ້ຍັງໜ້ອຍໜຶ່ງທຸກຄົນເອີຍ. ບໍ່ໄດ້ໝູນະ ບໍ່ໄດ້ໝູຢຽບກັບດັກນະ ເພາະວ່າມັນລົງແມ່ໂບກແລ້ວ ໂບກໂຕທີ່ຂ້ອຍວາງກັບດັກເທື່ອນະ ລົງມາພັດ ມັນເລບແບບນີ້ໂລດ ມັນເລບໄປນະ ເລບໄປນີ້ ມັນໄປຢຽບເສອັນກັບດັກຂ້ອຍນະ ມັນເລບຄ້າງມັນໄປ ດຸດ ດຸດຫາກິນນຳມັນນະ ມັນໄປຢຽບ ລັກສະນະມັນລົງໂບກນະ ກະລົງແລ້ວກະຂຶ້ນເລີຍ ໄປເລີຍ ລັກສະນະແບບນີ້ ເບິ່ງ ດຽວມື້ນີ້ທຸກຄົນ ສີ່ຄົນ ສີ່ນາຍພານ ວ່າກັບດັກເພື່ອຈະໝານ ມາຕິດຕາມຮັບຊົມເດີ. ພານຕົ້ນເພິ່ນນີ້ຫ້າວຂະໜາດໂລດ ເນື່ອງຈາກວ່າເພິ່ນຝັນວ່າໝູຖືກກັບດັກສອງໂຕ ເພິ່ນຈຶ່ງຫ້າວນະ ອອກໄປກ່ອນໝູ່ເລີຍ. ນະທຸກຄົນ ເບິ່ງເຂົ້ານ້ຳຈຳປາກັນແຕ່ລະຕິບກໍເຕັມຕິບຢູ່. ອັນນີ້ເພິ່ນຫໍ່ເຂົ້າຢູ່ຖົງຢາງນີ້. ແຕ່ເຂົ້າກໍມີຫຼາຍຢູ່ທຸກຄົນເດ້ ນີ້ ພໍກິນຢູ່ ເຂົາກໍເລີຍບໍ່ໄດ້ມາເຂົ້ານະ. ດຽວອອກໄປຫາຢູ່ຫາກິນກ່ອນ. ມາແລ້ວຕ້ອງອອກໄປເດ້ທຸກຄົນເດ້ ອອກມາແລ້ວນະ ວ່າແຕ່ໃຜແຫຼະ ມາໃໝ່ເພື່ອກໍຫາ ເພື່ອຫາມັນພຸ້ນ ສອງສາມມື້ອ່ອນລາເພື່ອມັນແລ້ວ ບັດນັ້ນກໍໄດ້ ເມີຍເພື່ອເມີຍມັນແລ້ວ. ເອົາ ທຸກຄົນ ເດີ ກໍໄປເບິ່ງນຳເດີ ກັບດັກສອງຫຼັງນະ ມັນຈະໂດດຫຼືບໍ່. ເມື່ອຄືນນີ້ໜ້າຈະຝົນຕົກແຮງທຸກຄົນ ເບິ່ງລັກສະນະດິນນະ ແຕ່ວ່າມື້ນີ້ພັດແດດເປ່ງໆເລີຍ ແດດນະ ດຽວແລ້ງລະແບບນີ້ນະ ໄຟມັກຫາລົດມາລະແດດນະ ຝົນຕົກ ໂອ້ ອຸກໂຄມ ອອກໄປໃສບໍ່ໄດ້ນັ້ນ ກັບມາຊົງເຊີເປະ ແດດແຂນແດ່ໜ້ອຍໜຶ່ງ. ປົກກະຕິແລ້ວແຖວນີ້ນີ້ ໝູຈະຫຼຸດຫຼາຍເດ້ ແຕ່ວ່າບໍ່ເຫັນມັນມາແຕ່ເຫິງນະ. ແຕ່ມື້ນີ້ບໍ່ຮູ້ວ່າມັນຈະມາອີກຫຼືບໍ່ເດ້ ຢູ່ເທິງນີ້ ຕໍ່ໜ້າຂ້ອຍນີ້ລະ ບ່ອນຂ້ອຍກຳລັງຈະໄປນີ້ ມັນເຄີຍມາດຸດຕະຫຼອດ. ມາຮອດທີ່ບ່ອນກັບດັກແລ້ວທຸກຄົນເດ້ ຢູ່ໃນນີ້ກັບດັກນະ ແຕ່ວ່າເບິ່ງຫ້ວຍແຖວນີ້ມີຫ້ວຍໝູ ໜ້າຈະຍັງລະໝາບໍ່ເດີ ຫຼືວ່າມັນເຂົ້າແຕ່ດົງບໍ່ ມັນອອກມານອກບໍ່ ດຽວເຂົ້າເບິ່ງເດີທຸກຄົນ ເປັນແນວໃດກໍໄດ້ ມັນຢູ່ນີ້ຫຼືບໍ່. ມາກ່ອນໃຫ້ກ່ຽວກັບດັກວິລັນ ແປງໃໝ່ ຂ້ອຍແປງໃໝ່ແລ້ວກັບດັກກ່ອນນະ ຖ້າມາຢຽບອັນນີ້ນີ້ ຄືຊິຮຽບຮ້ອຍດີ. ຟັງມັນສຽງກ່ອນ ໃນນີ້. ມີແຕ່ຄົນໄດ້ສະໝໍຢູ່. ເອົາເບິ່ງເຄີໆກ່ອນ ນ້ອງຈັກຄັກ. ໂອ້ຍ ມາຄືເລີຍ ຝົນຕົກຮ່ຳໝົດ. ໂອ້ ຂອງຂ້ອຍແປງກ່ອນນີ້ມີລະອຽດເລີຍ ຂ້ອຍເຮັດນະ. ທີແລກນະມັນລະອຽດແລ້ວ ຂ້ອຍເຮັດນີ້ນະ ແຕ່ວ່າຝົນຮ່ຳມັນ ມັນເລີຍບໍ່ລະອຽດ. ນີ້ ວ່າມັນຕອງຫຼາຍແລ້ວ ດຽວປົກນີ້ຕື່ມອີກກ່ອນ ຫາດິນມາປົກຕື່ມ. ພື່ອຄວາມລະອຽດ. ດິນກະຈັບຫຼາຍກະບໍ່ໄດ້ທຸກຄົນແຖວນີ້ນະ ຢ້ານຮູ້ຈັກ. ນ້ຳມັນຈະແຫ້ງແລ້ວແນ່ໂບກນີ້ ນ້ຳມັນຍັງມີມານະ. ຮຽບຮ້ອຍທຸກຄົນເອີຍ ຈະຫຼຸບລົງແລ້ວ ດຽວຂ້ອຍຊິແປງຈັກໜ້ອຍ. ແຕ່ເກົ່າມາແມບ ແຕ່ເກົ່າ ດຽວນີ້ຢ່າມາເລີຍ. ດຽວຫຼາງຍັງມີທຳງານຢູ່ເລີຍ ຫຼາງນີ້ນະ ຍັງມີທຳງານຢູ່. ຄັນມັນເປະແບບນີ້ນະ ແຄ່ແນ່ ຝົນຕົກຫ່ຳແບບນີ້ນະ ມັນເປະນີ້ນະ ໝູນມາແນ່. ນີ້ຊ່ວງໜຶ່ງຊ່ວງເລີຍ ມັນແຫ້ງໝົດທຸກຄົນເອີຍ ແຫ້ງກະແດງເລີຍ ແລ້ວມັນຢູ່ໄກໂຮເດ້ຈ້ະ. ມັນມານີ້ກຳລັງດີມາ. ເອົາ ດຽວຫຼັງນີ້ມີທຳງານຕໍ່ອີກຫຼັງໜຶ່ງ. ຫຼັງອັນນີ້ມາກ່ອນນີ້ລົງ ຫຼັງນະ ລຸ້ນຫຼັງນັ້ນເດ້ທຸກຄົນເອີຍ ເປັນຕາແນ່. ໂຕນີ້ກະຄ່ອຍມີເຫີນນະ ປະໄວ້ນີ້ ມັນເປັນຕາຢູ່ ອັນນີ້ກະໄດ້ ເຫີງໆ ມັນມາເທື່ອໜຶ່ງ ແຕ່ກະຄ່ອຍມາຢາມເລື້ອຍໆ ຊິປະເດ້. ຢ້ານມັນກັບມາ ຊິປະພັດ. ດຽວຍ່າງໄປເບິ່ງເຄາະກິນໝາກໄມ້ ກິນໝາກກະບົກກົກນະທຸກຄົນເດີ. ເຄາະນີ້ມາຕະຫຼອດ ກ່ອນໄດ້ໂຕໜຶ່ງ ຍັງໂຕໜຶ່ງນະ ແຖວນັ້ນເບິ່ງນະ. ແຕ່ວ່າຂ້າງໃນນີ້ທັງຫຼຸມມັນຫຼາຍ. ຕໍ່ໜ້າຄົນນີ້ກໍໝາກບົກນະ. ພໍໄດ້ເຫັນໝາກເຫັນກະເຫາະນີ້ ພໍໄດ້ກັນບູດທຸກຄົນເດ້. ມ່ວງຈ້ຳແຈ່ວຢູ່ ບໍ່ລອດເລີຍ. ຜ່ານມາກະນີ້ເຫັນກະເຫາະໂຕໜຶ່ງທຸກຄົນເອີຍ ກໍບົກຫັ້ນ ແຕ່ວ່າມັນເຫັນຄ່ອຍກ່ອນ ແລ່ນໄວອີ່ຫຼີ. ດຽວຍ່າງມາເຈີກັບດັກໂຕທີສອງເລີຍ. ວິດດົງນີ້ກະວິດລະ ຮອດລະ. ຮອດລະທຸກຄົນເດີ ເຮົາບ້ານກັບດັກເຂົາຢູ່ເດ້ ຫາກະຮອດໂຮຍໆ ນີ້ ລົງຫຼຸມພຸ້ນລະ. ໂຮຍສັ່ນເດ້ ໂຮຍນະ ສັ່ນລົງໄປເລື້ອຍໆ. ຮອດແລ້ວທຸກຄົນເອີຍ ໃນຫຼັງທີສອງ ສະໝອຍຫຼັງນີ້ກະຊິມາເຄີເລີຍ ມາເຄີສອງສາມມື້ກ່ອນໜ້ານີ້ມັນມານະ. ນີ້ບ່ອນໂບກມັນນະ ມາກ່ອນນີ້ ບຸ ແມບນີ້ ອອກຂາວໆ ນີ້ທຸກຄົນເອີຍ ມັນມາແຕ່ເຫິງນະ ແລ້ວມັນຍັງເປັນແບບນີ້ນະ. ກັບດັກຂ້ອຍຢູ່ນີ້ ກັບດັກກະໄດ້ ເລີງຈັບດີ ກັບດັກຈັບ ປົກຈັບດີ ຈັບດີ. ອີບນີ້ແປດເລີຍຫຼັງນີ້ນະ ດຽວເກັບພະຍາອອກອີກກ່ອນ ມັນຫຼາຍໂພດທຸກຄົນເອີຍ ຫຼາຍໂພດມັນຮູ້ຈັກ. ດຽວເລາະໄປຫາຍິງເຄາະກ່ອນທຸກຄົນເອີຍ ມື້ນີ້ ວ່າໄດ້ກັນບູດ ແລ້ວກະເບິ່ງໝູກິນໝາກບົກເລີຍ. ດຽວຫາຍ່າງເລາະຕາມຫ້ວຍຊຳແຫຼງກ່ອນທຸກຄົນເອີຍ ເຄີຍເລາະອີກເທື່ອ ຕາມຫ້ວຍຊຳແຫຼງນີ້ນະ ຫາເລາະເບິ່ງໂບກໝູ ໂບກໝູເລີຍ ຖ້າເຫັນຈຶ່ງຫາກັບດັກມາເຊີ. ດຽວໄປເລາະເບິ່ງກົກບົກແຖວໜອງຄານ້ອຍກ່ອນທຸກຄົນເດີ. ເລາະມາຕາມຫ້ວຍນີ້ກໍບໍ່ມີບົກມັນນະ ມີແຕ່ບົກດຽວມັນລະ ບົກຕົວທີ່ຂ້ອຍວາງກັບດັກຊັ້ນນະ ສະແດງວ່າໂອເຄຢູ່ຊັ້ນນະ. ບໍ່ໄດ້ມາແຕ່ເຫິງແທ້ໆ ທີ່ມາຈະເປັນທາງໄທລະ. ນີ້ເອົາຫົວຂ້ອຍນຳມາກີ້ນະ ມາລະມັນຫົກ ວັນນີ້ຂ້ອຍເລີຍຍ່າງລັດ. ພໍດີມາຮອດເຕີໜອງຄານີ້ທຸກຄົນເອີຍ ຝົນຕົກເລີຍ ດຽວຝົນຢາຕົກກໍໄດ້ ໝົດຝົນແລ້ວເດ້ ຍັງມີຝົນຢູ່ເນາະ. ຕົກແຮງຈະເປະແລ້ວຂ້ອຍ ຈັກດີເຊີ ຈັກບໍ່ຈັກດີຊ້ຳ. ອັນນີ້ບໍ່ຄົນນອນແຖວນີ້ນະ ຕົກແຮງຈ້ຳນະ. ດຽວຫາຊົນໄມ້ກ່ອນທຸກຄົນ ບໍ່ໄດ້ກັນຝົນ ທັງຝົນທັງລົມຊ້ຳ. ໂອ້ ຕົກຢູ່ເຫິງກໍໄດ້ ຕົກຈັກໜ້ອຍກໍໄດ້ບໍ່. ຮອຍໝູນີ້ທຸກຄົນເດີ ຖ້າເຫັນນະ ຄືຮອຍໄໝ້ໂລດ. ອັນນີ້ຍັງມີເຫັນຢູ່ເດ້. ຕອກກະພໍແຕ່ນັ້ນທຸກຄົນເດີ ຕອກແປັກ ແຕ່ວ່າມັນຫາກະມາ ບໍ່ຮູ້ວ່າຈະມາອີກຫຼືບໍ່. ແຮງກະເຕີບ ແຈ້ງເປະຢູ່ດອກວ່າມີແຮງກະໄດ້. ດຽວຂ້ອຍຊິນຳທາງນີ້ໄປ ຂຶ້ນໄປເທິງພຸ້ນລະ. ດຽວຍ່າງໄປໃສ່ກົກບົກກ່ອນທຸກຄົນເດີ. ກົກບົກໄປ ຂ້ອຍຈະໄປໃນປະມານຢູ່ສາມກົກເນາະ. ໝູກໍເຄີຍເຮົາກິນຢູ່ ພໍດີເລີກກັບອັນຊ່ຳຄຳນີ້ນະ. ຟ້າກໍດັງຕຶງຮືຕຶງຮືຢູ່ ຈັກຈ້ຳຝົນຕົກແຮງບໍ່ຈັກ. ເມື່ອກີ້ຕົກມີແຮງໄປເລີຍ. ເອົາ ທຸກຄົນ ກຳມືດຕາ ກໍຍັງມີເມືອມີຮອດບ່ອນຢູ່ເດ້ ໄຕ່ໂຄມເມືອ ຍັງໄກເຕີບ. ເຈົ້າກົກບົກກະຫຼາຍກົກຢູ່ ຈອບມານຳທາງນະ ມີພໍຈັກກົກ. ເປັນນຳຝົນຕົກບໍ່ ແລ້ວຍັງມີເຮົາກິນ. ກັບມາຮອດບ່ອນແລ້ວທຸກຄົນເດີ. ທີມງານກໍຄົບມາແລ້ວເນາະ. ເດີເຮີ້ຍ ເພື່ອມາມື້ນີ້ໄປຫາບໍ່? ມາເລີຍ ມາເລີຍຊື່. ເຊື່ອໝັ້ນໃຈເດີ ພັນນອນ ພັນຖືໝູໃຫ້ທີ່ເຮົາຈຳໂຕນະ. ຮະ? ເນົາໝົດລະ. ເດີ ເນົານະ. ນົກຄໍຖືແຫວ. ໂອ້ຍ ພັນໝູຖືແຫວໄດ໋ ນົກຄໍຖືກະ ນົກຄໍຖືແຫວໂລດ. ພໍ່ຈັນດີເຈົ້າເດ້ ຖ້າເຄີຍມານະ ແຫວກະປືດໄປໝົດ ແຫວກະ ເຮີ້ຍ ປືດ ເຫັນຮອດແຫວ ນ້ຳໂຊະຊຸໄປໝົດ ອັນປົກນະ. ເສື້ອກາງໂຮຍ ຝົນຕົກເນາະ ໂອ້ ໄປໝົດແລ້ວ. ຂ້ອຍໄດ້ຍິນສຽງມັນ ຫ້ອຍ ມີອຶດຫ້ອຍນະ. ພໍວ່າເຈົ້ານະ ພໍ ແບບພໍໄດ້ຍິນສຽງມັນຊື່ໆນະ. ກໍຊິແມ່ນແລ້ວເນາະ ໝູຫຼາຍໂຕ ກິນມັນກະບົກແປນໆ ຍັງມີທັນມັນ. ແມ່ນອ ອີ່ມແລ້ວ ຕອນມັນອີ່ມໄດ້ຍິນສຽງມັນຮ້ອງ ມັນຫຼາຍໂຕ ມັນຍ່າງຕາມຫຼັງດຽວນະ. ແບບສົງໄສມີຕົວນ້ອຍຕົວໃຫຍ່ ອຸ້ຍອຸ້ຍອອກໄປ ເສຍດາຍເພິ່ນວ່າ ມີທັນ ຕາມຫຼັງກັນໄປເລີຍ ຈັກເຊິ່ງເລີໂລດ. ສະຫຼຸບກໍມີຜົວໝາມື້ນີ້ ແລ້ວກິນເຂົ້າເພີຈ້ະມື້ນີ້ ນີ້ບໍ່ ຕຳແຈ່ວນີ້ບໍ່ ໂອ້ ອາຫານແລກມື້ນີ້ທຸກຄົນເດີ ນີ້ ຕົວນີ້ມັນນະພັນໃຫຍ່ ຊິລໍສອງໂຕ ຂຽວໜາວສອງໂຕ ບໍ່ຕົ້ນພັນດີກັນລະ ຖືຕົວໃຫຍ່ພວກລະນະ ພັນດີກະ ພັນກະພັນໂພດ ຖືສອງໂຕໂລດ ມາຖືລູກຄໍນ້ອຍຕົວໜຶ່ງໂລດ ໂອ້ຍ ບໍ່ໄດ້ເລີຍ ຂ້ອຍຖືກະປູຂາຍ ບໍ່ເກຍເດີ ໄມ່ໄດ້ເອົາຊ້ຳ ຖືປູຂາຍວ່າຊັ້ນນະ ເຮົາມີລຳໄດ໋ ກະປູຂາຍລົງສົນຢູ່ ກິນແລງທຸກຄົນເດີ ພໍໄດ້ຈ້ຳແບບຊ່ຳນີ້ລະ ພໍໄດ້ແລງ ພໍໄດ້ນອນຫຼັບ ມາເດີ ມາເດີ ເດີ ກິນເຜິກກິນມັນເຂົ້າໄດ້ສຳບາຍ ຈ້ຳແລ້ວເວີຍ ຈ້ຳໝົດເລີຍ ຈ້ຳແຈ່ວນີ້. ຄຳໜຶ່ງ ຈ້ຳແຈ່ວກິນເຂົ້າກັນນະ ໂພດໂພລະ ຫຼາຍເລີຍ ບໍ່ຫຼາຍແມ ຂອງຕາດີຂອງ ມາໜຶ້ງຊິເຂົ້າ ເອົາມາເນາະ ໜຶ້ງເຂົ້າຈ້ຳແຈ່ວເວລາ ຂຽວມະນາວ ເກັບມາສອງໂຕ. ຈ້ຳບໍ່ຈ້ຳມັນດູເລີຍ ມື້ນີ້ນອນແລ້ວ ໄປຈັກເຂົານີ້ ມື້ຈະໄປກ້ານມື້ແລງນີ້ ໂອ້ຍ ກ້ານເດີເອີຍ ນ້ອງປໍ ໄປ ໄປຢູ່ ໄປ ອັນ 4 ໂມງຍ່າງໄປແຈ້ງບໍ່ ແຈ້ງບໍ່ຮອດພຸ້ນນະ 3 ໂມງເຄິ່ງມາໄປວ່າຢ່າງ ນີ້ 3 ໂມງເຄິ່ງ ໄປຮອດພໍດີ ທີ່ເຈົ້າດອມຈັນບໍ່ມື້ນັ້ນນະ 3 ໂມງໄປບໍ່? ອ່ະ ທຸກຄົນ ດຽວຂໍຕົວກິນເຂົ້າກິນນ້ຳກ່ອນ 3 ໂມງການຂາຍ ໂອ້ ໃນທ້າຍຕົກໂລດ ກິນເຂົ້າໄປເລີຍ ເຂົ້າຈີ່ແລ້ວ ມາທາງໃຫຍ່ ເອີຍ ເຂົ້າຈີ່ ໂດຍ ອາຈານເພັດກະເປັນຕົວນີ້ຊິເນາະ ເອີ້ນອາຈານໄດ້ ອ່ະ ທຸກຄົນ ກິນເຂົ້າກິນນ້ຳຈ້າເປັນທີ່ຮຽບຮ້ອຍເດີ້ ກິນເຂົ້າກັບເມນູອາຫານມື້ນີ້ ໂອ້ ສຸດຍອດຫຼາຍ ຕຳແຈ່ວ ກະຝາກພີ່ຕອນນ້ອງລົງມື້ນີ້ເລີຍ ຂ້ອຍກໍໄດ້ ຂໍຂອບໃຈພີ່ນ້ອງຫຼາຍ FC ທຸກຄົນທຸກທ່ານທີ່ຕິດຕາມຮັບຊົມ ພົບກັນໃໝ່ໃນຄລິບໜ້າທຸກຄົນ ມື້ອື່ນເຊົ້າ.